ສະແງນບໍ່? ເດືອນ 4 ເດືອນ 5 ກໍຍັງບໍ່ ນ້ຳຈຸດນີ້ບໍ່? ແບບນີ້ເລີຍເນາະ ບໍ່ແຫ້ງເນາະ. ໂອ້ຍ ໂອ້ຍ ກາຍກະໂຄງ ໜັກບໍ່? ປະມານຈັກໂລ ສາວສີ? ປະມານຈັກໂລ? 5 ໂລ ເບິ່ງ 5 ໂລ 10 ໂລ. ໂອ້ ໜ້າຊິໜັກຫຼາຍທຸກຄົນ ນີ້ລະວິຖີຊີວິດເຂດຊົນນະບົດ. ເອົາຫ້າມທີ່ເຮໄປເລີຍເດ້ນີ້. ແມ່ນ ເອົາ ເອົາ ສີຫອມກໍຊິຕາມຕິດວິຖີຊີວິດສາວລາວກ່ອນມື້ນີ້ທຸກຄົນເດ້ ເພາະວ່າເຮົາກໍດົນໆເທື່ອໜຶ່ງໄດ້ພໍ້ກັນ ເພາະວ່າເຮົາກໍລຸຍຊົນນະບົດຕະຫຼອດເລີຍທຸກຄົນ. ປ້າ ເສັ້ນທາງກໍສຸດໂຫດເລີຍ ເບິ່ງພີ່ນ້ອງ. ເມື່ອຍເນາະນ້ອງເນາະ ເພື່ອຈະຮອດບ້ານ ຕອນເຊົ້າກໍໄປຕັກແບບນີ້ເນາະ. ໂອ້ ກໍຊິໄດ້ນ້ຳມາໃສ່ເນາະ ເປັນເຫື່ອໄຫຼໄຂ່ຍ້ອຍເນາະຫຼານເນາະ. ໂອ້ຍ ຢາກເຊັດໃຫ້ຊະບໍ່ນີ້. ມື້ນີ້ເຮົາໄດ້ມາຕາມຕິດວິຖີສາວຊິງເນາະ ເປັນຜູ້ສາວອາຍຸ 16 ປີ ຄ່າດອງປີລະລ້ານ ແຕ່ຕອນນີ້ຂຶ້ນຮອດ 60 ລ້ານແລ້ວເດີ. ເປັນຜູ້ສາວເຜົ່າມັງກອງຢູ່ທີ່ບ້ານອະລ່ອງ ເມືອງນອງ ແຂວງສະຫວັນນະເຂດໄດ໋. ເປັນຜູ້ຍິງຜູ້ໜຶ່ງທີ່ມີຄວາມອົດທົນ ຢູ່ກັບພໍ່ກັບແມ່ ເຮັດວຽກຊ່ອຍພໍ່ແມ່ຈັ່ງຊີ້ແຫຼະ. ການສຶກສາຂອງລາວກໍພໍຮຽນຮອດແຕ່ຫ້ອງ ປ.4 ອອກມາເຮັດວຽກຊ່ອຍພໍ່ຊ່ອຍແມ່ ໜຶ້ງເຂົ້າເປົ່າໄຟ ຍາມເຮັດໄຮ່ກໍໄປເຮັດໄຮ່ນີ້ເດ້. ເອົາ ທຸກຄົນ ຫຼັງຈາກມາຫຼິ້ນມາແອ່ນກັບນ້ອງແລ້ວ ຕອນນີ້ກະ ເຮົາກະຊິຕາມຕິດວິຖີຊີວິດນ້ອງ ນ້ອງໄປຕັກນ້ຳຢູ່ໃສພີ່ນ້ອງ ໝູ່ບ້ານນີ້ເດ້ທຸກຄົນເອີຍ. ດຽວບ່າວຕາກະຊິພາ FC ໄດ້ຮັບຊົມເລີຍພີ່ນ້ອງ ວິຖີຊີວິດສາວລາວເຂດຊົນນະບົດຊົນເຜົ່າມັງກອງ. ຫາບເສື້ອຄຸພ້ອມ ນ້ຳເຕົ້າພ້ອມ. ໝູ່ບ້ານນ້ອງນີ້ບໍ່ມີນ້ຳບາດານບໍ່ນ້ອງ? ບໍ່ມີເນາະ. ໂອ້ ຕັກນ້ຳຫ້ວຍ. ນ້ຳຫ້ວຍຫຼືນ້ຳສ້າງນ້ອງ? ນ້ຳສ້າງບໍ່? ເອົາ ເອົາ ໄປເລີຍ ໄປເລີຍ. ວັນນີ້ກໍຕາມຕິດວິຖີຊີວິດນ້ອງຊິງ. ໂອ້ຍ ເສື້ອຕຸ້ມ. ຍັງໄກບໍ່ນ້ອງ? ຮະ ໄກບໍ່? ຕອນເຊົ້າກໍໄປຕັກແບບນີ້ໝົດເນາະ. ຕອນແລງກໍໄປຕັກເນາະ. ໝົດຕອນໃດໄປຕັກຕອນນັ້ນເນາະທຸກຄົນເອີຍ. ຕັກຕະຫຼອດ ຕັກຕະຫຼອດເລີຍ. ໝູ່ບ້ານທີ່ບໍ່ມີນ້ຳບາດານ. ອ້າຍຕອນຍັງນ້ອຍກໍແບບນີ້ແຫຼະ. ເປັນຜູ້ຊາຍກໍຕ້ອງໄດ້ຫາບນ້ຳຄືເຈົ້ານີ້ເດ້ ຕອນອ້າຍຍັງນ້ອຍນະ. ຫາບໃຫ້ແມ່ ເລີກໂຮງຮຽນມາແລ້ວກໍໄປຕັກຄືເຈົ້ານີ້ແຫຼະ. ສ່ວນຫຼາຍໄປອາບນ້ຳຢູ່ໃສເຈົ້າ? ເຊລະເນາະ. ເຊນີ້ ອາບຢູ່ນີ້ເລີຍບໍ່? ເອົາໄດ້ ຕົກຄຸມບົກເນາະ. ເອີ ຄົນຫຼາຍເນາະຢູ່ພີ້ເນາະ ອາບນ້ຳຢູ່ເຊ. ຍ່າງມາໄວ້ຜູ້ບ່າວຫັ້ນ ຄົນຫຼໍ່ຫັ້ນ. ເມື່ອຍບໍ່? ເມື່ອຍບໍ່ນ້ອງ? ເມື່ອຍ. ມາ ໃຫ້ຮັບໃຊ້ໄດ້ບໍ່? ຮະ ໄດ້ບໍ່? ບັດໃສ່ນ້ຳກ່ອນ. ໃສ່ນ້ຳກ່ອນຈຶ່ງໃຫ້ເນາະ. ຕອນນີ້ຍັງບໍ່ໃສ່ນ້ຳ ນ້ອງບໍ່ໃຫ້ທຸກຄົນເລີຍ. ເອົາ ເອົາ ພີ່ນ້ອງ. ມື້ນີ້ເປັນຕາກ້ອງໃຫ້ບ່າວບຸນຕາກ່ອນ. ສາວຊິງ ແຕ່ເຈົ້າບໍ່ເຊື່ອອາຍຸເຈົ້າບໍ່? ຈັກປີແລ້ວຫະ? ເຮົາບໍ່ 16 ປີບໍ່? 15 14 16 16 ປີ. ໂອ້ 16 ປີ 16 ປີຄືຄ່າດອງ 16 ລ້ານເນາະ. ປີລະລ້ານບໍ່ເຮີ້ຍ? ປີລະລ້ານ. ໂອ້ ມັນກໍໄກເຕີບແລ້ວເນາະ ໄປຕັກນ້ຳ. ໄກແທ້ລະບໍ່? ມາ ໄປໄດ້ບໍ່? ໄປທາງໃດ? ເອີ ທາງນີ້. ເອີ ເອົາ ເອົາ. ປີນຫຼັງ ເອົາ ເສັ້ນທາງມີທຳມະດາ. ເອົາ ຕອນນີ້ກຳລັງຊິຮອດບ່ອນທີ່ນ້ອງເພິ່ນຊິຕັກນ້ຳລະ. ໂອ້ ທັງຕັກ ທັງ ໄປເດີ ໄປ. ເຮົາກໍບໍ່ທັນອາບນ້ຳໄດ້ມື້ນີ້. ຂໍອາບນຳກັນເດີ. ອາບນ້ຳກັນກໍໄດ້ບໍ່? ໄດ້ເນາະ. ຜູ້ບ່າວບໍ່ຫາຍຕິ? ຍັງບໍ່ມີຜູ້ບ່າວ. ປ້າ ເວົ້າຄືຄ່ອຍໆແທ້. ມີຫຼືວ່າບໍ່ມີ? ມີແຫຼະ. ບໍ່ມີ. ບໍ່ມີ. ເວົ້າແນວນັ້ນລະບໍ່? ມີແຮງຍາວລະບໍ່? ໂອ້ ສຽງຂຽດຕະແອກຮ້ອງແອກໆຢູ່ເນາະ. ບ້ານເຈົ້ານີ້ອຸດົມສົມບູນ ປູປານານ້ຳຄືຊິຫຼາຍໂພດ. ເອົາ ລໍຖ້າກ່ອນ. ຕອນນີ້ຍັງຖ້າຄິວບໍ່ນ້ອງ? ໂອ້ ຊາວບ້ານອາບນ້ຳຍັງຫຼາຍເດ້ທຸກຄົນເລີຍ. ອາກາດເລີ່ມໜາວແລ້ວເນາະ. ກໍຄືຢາກເອົາບໍ່ ຜູ້ບ່າວມາກອດ? ຮະ? ຢາກ ຢາກເອົາ. ສ່ວນຫຼາຍນີ້ນ້ອງມັກຜູ້ບ່າວອາຍຸເທົ່າໃດ? 40 ສ່ຳຂ້ອຍພີ້ນະ. 47 47 17 ຂຶ້ນໄປບໍ່? 17 ຂຶ້ນໄປ. 17 ລົງມາບໍ່ເອົາ. ກໍຄືບ່າວຕາ 12 ບໍ່ຜ່ານເລີຍເນາະ. ໂອ້ຍ ອາກາດໜາວເດີທຸກຄົນ. ເອົາ 40 ເຕັກໆແລ້ວ. 40 ບໍ່ເອົາບໍ່? ຢ່າເລີຍ. ບໍ່ເປັນຫຍັງ ອົກຫັກຕາມເຄີຍ. ຈັກຄົນນອນນຳກັນຢູ່ເຮືອນໝູ່ເຈົ້າ? ສາມຄົນ. ຄັນຜູ້ບ່າວຢາກໄປລົມກໍໄປລົມໃນເຮືອນໝູ່ເຈົ້າຫັ້ນນະ. ອໍ ໄປປຸກແລ້ວກໍລຸກນັ່ງຫຼິ້ນແອ່ນກັນຢູ່ຫັ້ນ ຢູ່ເຮືອນຫັ້ນ. ເວລາຜູ້ບ່າວມານີ້ ຊື້ຂະໜົມຊື້ຫຍັງກິນບໍ່? ອໍ ປະເພນີເຈົ້າແນວນັ້ນເນາະ. ສ່ວນຫຼາຍນີ້ຜູ້ບ່າວມາຈັກໂມງນ້ອງ ກາງຄືນ? ປະມານ 8 ໂມງ. 8 ໂມງ. ຄັນຜູ້ບ່າວທີ່ເຮົາຖືກໃຈໃຫ້ຢູ່ດົນໆບໍ່? ຄັນວ່າບໍ່ຖືກໃຈເດ 30 ນາທີໃຫ້ກັບເລີຍ. ບອກໃຫ້ເມືອເລີຍ. ໄລ່ເລີຍ. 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 ເອົາ ເຮັດແນວໃດກໍເຮັດໃຫ້ມັນຖືກໃຈລາວໄດ້ເຮົາ. ສະແດງວ່າມີຜູ້ບ່າວມາລົມຢູ່ຊັ້ນນະ. 8 ໂມງ 9 ໂມງ ຊິໄປແລ້ວໄດ໋. ໄປ ແລ່ນແລ້ວເນາະ ບັດນີ້ເນາະ. ຍັງ ນ້ອງເພິ່ນຍັງລົງຊື່ ຕົວນັ້ນຕົວອັນຕະລາຍ. ມື້ອື່ນກໍໄປລ້ຽງງົວອີກ. ໂອ້ຍ ສົງສານນ້ອງຫຼາຍເລີຍທຸກຄົນເອີຍ. ໂອ້ຍ ມື້ອື່ນຄັນຂ້ອຍວ່າງ ຂ້ອຍກໍຊິໄປລ້ຽງຊ່ອຍເດ້ນ້ອງເດີ. ເນາະ ໄປນຳກັນເນາະ. ໄປແລ້ວເຮົາກັບ 6 ໂມງເດ້. ໂອ້ ຕາເວັນຕົກດິນແລ້ວຈັ່ງ ແມ່ນ. ງົວອີ່ມກໍມັດໄວ້ກ່ອນ. ໄປ ໄປ ແລ້ວ ໄປໄດ້ບໍ່ບັດນີ້? ໄດ້ເນາະ. ບ່ອນນ້ອງສິງມາຕັກນ້ຳໄກເຕີບເລີຍ. ອາຍຸລາວ 16 ປີເນາະ. 16 ປີ. ກະດອກ 16 ລ້ານ. 16 ລ້ານ. 60 ລ້ານ. 60 ລ້ານອີກ. ໂອ້ ເອົາ ຫຶ່ນຄືຫຶ່ນໄວແທ້ ກີ້ນີ້ຄືວ່າ 16 ລ້ານ ບັດນີ້ 60 ລ້ານແລ້ວ. ນ້ຳນີ້ບໍ່? ສາວເຊງຈະຕັກນະ. ຕັກເອົາແບບນີ້ເລີຍເນາະ. ອັນນີ້ຜູ້ສາວບໍ່ນີ້ບໍ່? ຜູ້ສາວບໍ່? ສະບາຍດີຜູ້ສາວ. ຊິເລີຜູ້ນີ້ບໍ່? ບ້ານສວນເດີ. ມິດເຊີຍມອຍ ມິດເຊີຍມອຍ. ຜູ້ສາວບໍ່ຮູ້ຈັກພາສາລາວບໍ່? ບໍ່ມີສັນຍານຕອບຮັບ. ໜາວບໍ່ອີ່ຫຼ້າ? ຊິແງນບໍ່? ເອົາ ສົ່ງເຈົ້າເປະ. ເອົາ ສົ່ງເຈົ້າປຽກເດ້ນ້ອງ. ແນວນີ້ເນາະ ບ່ອນເຂົາເຈົ້າຕັກເລີຍ. ໂອ້ ສຽງກົບສຽງຂຽດຮ້ອງຄັກເອີຍ. ໂອ້ເລີຍບໍ່? ປີກເລີຍບໍ່? ປີກເລີຍ. ໂອ້ ນ້ຳໃສອີ່ຫຼີ. ນ້ຳນີ້ມັນໄຫຼມາແຕ່ ມີຫົວມັນໄຫຼມາແຕ່ເລີຍເນາະ. ອອກຢູ່ນີ້ ຢູ່ໃນຈຸດບໍ່ກຳເນີດຂອງນ້ຳ ໄຫຼມາຈາກຖ້ຳນີ້ເລີຍ. ໂງ່ນຫີນ ພະລານຫີນນີ້ແຫຼະ ມີຫົວ ມັນມາແຕ່ເລີບຸ ມັນໄຫຼ ນ້ຳເກີດເອງຈາກທຳມະຊາດ. ບໍ່ ສາວສິງ ເດືອນ 4 ເດືອນ 5 ກໍຍັງບໍ່ ນ້ຳຈຸດນີ້ບໍ່? ແບບນີ້ເລີຍເນາະ ບໍ່ແຫ້ງເນາະ. ນ້ຳບໍ່ເດີ ຍາມເດືອນ 4 ເດືອນ 5 ບໍ່? ແຜດຕິ. ໂອ້ ແລ້ງຄືກັນ ແຫ້ງຄືກັນ. ຍາມເດືອນ 4 ເດືອນ 5 ຖືວ່າແຫ້ງເນາະ. ຖ້າວ່າຍາມນັ້ນ ເຂົາໜ້າຈະລົງໄປຕັກຢູ່ແຄມເຊຫັ້ນ. ແມ່ນ. ມັນມີບໍ່ນ້ຳບໍ່ໜຶ່ງຢູ່ຫັ້ນ. ໂອ້ ຊິໄດ້ເປັນລູກສະໃພ້ໄປເດ້. ໂອ້ ໄວ ຕອນນີ້ນ້ອງກໍຊິກັບແລ້ວເດີທຸກຄົນ. ໄປໄດ້ເຕັມເຕັມໄໝ? ເອົາ ຫາຍໃຈ. ແຕ່ວ່າຍື່ນໃຫ້ຜູ້ນັ້ນ ຍື່ນໃຫ້ຜູ້ນັ້ນ. ໃຫ້ແງດບໍ່ ໝາກແກດ? ໃຫ້ແງດເອີຍເນາະ. ເພິ່ນເອີ້ນໝາກແກດ ໃນໃຫ້ແກດ ຢ່າໃນເດີ. ທາງອາບຢູ່ນີ້ເລີຍ. ນ້ຳດື່ມອັນດຽວກັນນີ້ບໍ່ ຈິງ? ນ້ຳດື່ມເອົາຢູ່ນີ້ບໍ່? ແຕ່ວ່າຕົ້ມກ່ອນຈະກິນເນາະ. ກິນດິບເລີຍ. ບໍ່ໄດ້ຕົ້ມເລີຍ. ໂອ້ໂຫ ໂຫດເນາະ. ໜັກບໍ່ນ້ອງລະ? ໜັກອົດເອົາເນາະ ເຂົາບໍ່ຮັກກໍຢູ່ໄດ້. ໂອ້ຍ ກາຍກະໂຄງ. ໜັກບໍ່? ປະມານຈັກໂລ ສາວສິງ? ປະມານຈັກໂລ? 5 ໂລ. ເບິ່ງ 5 ໂລ 10 ໂລ. ໂອ້ ໜັກຊິໜັກຫຼາຍທຸກຄົນ. ນີ້ລະວິຖີຊີວິດເຂດຊົນນະບົດ. ເອົາຫ້າມນີ້ເຮມາເລີຍເດ້ນີ້. ແມ່ນ. ເອົາ ຂອງເອົາສີຫອມກໍຊິຕາມຕິດວິຖີຊີວິດສາວລາວກ່ອນມື້ນີ້ທຸກຄົນເດ້ ເພາະວ່າເຮົາກໍດົນໆເທື່ອໜຶ່ງໄດ້ພໍ້ກັນ ເພາະວ່າເຮົາກໍລຸຍຊົນນະບົດຕະຫຼອດເລີຍທຸກຄົນ. ປ້າ ເສັ້ນທາງກໍສຸດໂຫດເລີຍ ເບິ່ງພີ່ນ້ອງ ສາວລາວ. ບາງຄົນກໍວ່າສຽງແກດຮ້ອງເນາະ ອອດແອດ ອອດແອດເດ້. ອ້າຍຮັບຊ່ອຍໄດ້ບໍ່? ໄດ້ເນາະ. ໄດ້ບໍ່? ຮະ? ບໍ່ເປັນຫຍັງ. ບໍ່ເປັນຫຍັງ. ຄືເຮົາໂຕນີ້ ເຂົາເຈົ້າມີເຮືອຫາບຊ່ອຍໄດ້ນີ້. ອໍ ເຂົາເຈົ້າຖືເຮົາເປັນຄົນແຄະໄປແລ້ວລະ ເຮົາບໍ່ໄດ້ເຮັດຊ່ອຍດອກ. ຕອນນີ້ລະດູໜາວ ລະດູໜາວ ຜູ້ສາວງາມນະ ລະດູໜາວ. ເມື່ອຍເນາະນ້ອງເນາະ ເພື່ອຈະຮອດບ້ານ. ຕອນເຊົ້າກໍໄປຕັກແບບນີ້ເນາະ. ໂອ້ ຕາມໝູ່ບ້ານ ບ້ານນີ້ມີນ້ຳບາດານເລີຍ. ໂອ້ ຄືຊິໄດ້ນ້ຳມາໃຊ້ເນາະ. ສາວສິງ ເມື່ອຍບໍ່ນ້ອງ? ເມື່ອຍ ເມື່ອຍເນາະ. ຫຼັງຈາກຕັກນ້ຳແລ້ວ ປະມານຈັກໂມງນ້ອງຈຶ່ງໄປອາບນ້ຳ? 6 ໂມງ. 6 ໂມງ. ຕອນນີ້ 7 ໂມງແລ້ວເດ້ ຕອນນີ້ເດ້. ຈົນເຫື່ອໄຫຼໄຂ່ຍ້ອຍເນາະລະເນາະ. ໂອ້ຍ ຢາກເຊັດໃຫ້ຊະບໍ່ນີ້. ຫາເຊັດໄດ້ບໍ່? ໂອ້ຍ ໂດຍ ໂດຍ ໄດ້ເວີຍ. ເອົາ ມື້ນີ້ເຮົາໄດ້ມາຕາມຕິດວິຖີສາວສິງເນາະ ເປັນຜູ້ສາວອາຍຸ 16 ປີ ຄ່າດອງປີລະລ້ານ ແຕ່ຕອນນີ້ຂຶ້ນຮອດ 60 ລ້ານແລ້ວເດີ. ເປັນຜູ້ສາວເຜົ່າບາງກອງຢູ່ທີ່ບ້ານອະລ່ອງ ເມືອງນອງ ແຂວງສະຫວັນນະເຂດໄດ໋. ເປັນຜູ້ຍິງຜູ້ໜຶ່ງທີ່ມີຄວາມອົດທົນ ຢູ່ກັບພໍ່ກັບແມ່ ເຮັດວຽກຊ່ອຍພໍ່ແມ່ຈັ່ງຊີ້ແຫຼະ. ການສຶກສາຂອງລາວກໍຮຽນຮອດແຕ່ຫ້ອງ ປ.4 ອອກມາເຮັດວຽກຊ່ອຍພໍ່ຊ່ອຍແມ່ ໜຶ້ງເຂົ້າເປົ່າໄຟ ຍາມເຮັດໄຮ່ກໍໄປເຮັດໄຮ່ນີ້ເດ້ ເຄື່ອງວັດຖຸອຸປະກອນຢູ່ເຮືອນລາວ ຊີ້ໄດ໋. ສາວສິງ ມື້ນີ້ອ້າຍກະບໍ່ມີຫຍັງຫຼາຍເດີ ມາຢ້ຽມມາຢາມເຈົ້າເດີນ້ອງເດີ. ໂດຍ ຂໍຂອບໃຈຫຼາຍທີ່ພາທີມງານເຮົາໄດ້ຮັບຊົມວິຖີຊີວິດສາວລາວເຂດຊົນນະບົດໝູ່ບ້ານເຮົາ ຕ້ອງແບບນີ້ເນາະ. ຄັນບໍ່ເຮັດກໍບໍ່ມີນ້ຳກິນເນາະ. ຕ້ອງແບບນີ້ຕະຫຼອດເລີຍບໍ່ນ້ອງ? ແບບນີ້ແຫຼະ. ອໍ ຕອນເຊົ້າກໍໄປຕັກແບບນີ້ ຕອນແລງກໍໄປຕັກແບບນີ້. ເວລາເຮົາເອົາຜົວແລ້ວກໍຄືເຮົາຊ່ອຍວຽກເຮັດພໍ່ແມ່ບໍ່ໄດ້ບໍ່? ຄັນແລ້ວວຽກຕົວເອງກ່ອນ. ອໍ ກໍຄືຕອນນີ້ນ້ອງຍັງເປັນສາວໂສດ ກໍຄືເຮັດວຽກເຮັດງານຫຼາຍເນາະ ສາວລາວເຂດຊົນນະບົດເນາະ. ຈັ່ງໃດອ້າຍກໍຂໍກັບຄືນເດີນ້ອງເດີ. ໂດຍ ມື້ໜ້າອ້າຍມີເວລາວ່າງກະມາຢ້ຽມມາຢາມໃໝ່ໄດ້ບໍ່ນ້ອງ? ໄດ້ບໍ່? ດຽວຊິມາຕາມຕິດວິຖີຊີວິດໃໝ່ເດີ. ເອົາ ບາຍບາຍ ບາຍບາຍ ໄປກັນເດີຈ້າ. ຈ๊ຸບໆ. ທຸກຄົນ ຄລິບນີ້ບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມແຕ່ຕົ້ນຈົນຈົບ. ມື້ນີ້ບອມຕາກັບທີມງານ ຂອງ ອ.ສີຫອມ ກະໄດ້ພໍ້ ສາວບ້ານປ່າໃນເຂດຊົນນະບົດ ໝູ່ບ້ານແກ້ງອາລອງ. ປົກກະຕິບ່າວຕາມາຢ້ຽມມາຢາມແຕ່ລະເທື່ອກໍບໍ່ໄດ້ພໍ້ນ້ອງເດ້ ຄັ້ງແລກເລີຍ. ເພາະວ່າຊາວລາວເຂດນີ້ຫຼາຍໆຄົນກໍຂະຫຍັນພີ່ນ້ອງ ລ້ຽງງົວ ຊ່ວຍວຽກອີ່ພໍ່ອີ່ແມ່ ຕັກນ້ຳ ໜຶ້ງເຂົ້າ ເປົ່າໄຟ ກໍຄືວິຖີຊີວິດຊາວລາວບ້ານເຮົາແຕ່ມື້ນີ້ພີ່ນ້ອງເອີຍ. ຈັ່ງໃດບ່າວຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຄລິບນີ້ບ່າວຕາກໍຊິກັບບ້ານແລ້ວທຸກຄົນເອີຍ. ພໍໄດ້ຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊ ກົດຕິດຕາມພີ່ນ້ອງ ຝາກເປັນກຳລັງໃຈໃຫ້ບ່າວຕາເຮັດຄລິບຕອນຕໍ່ໄປ. ຄລິບໜ້າພົບພໍ້ກັນໃໝ່ເດີທຸກຄົນ. ຂໍກ່າວຄຳວ່າ ບ້ານສວນ ບາຍບາຍ.